ສະບາຍດີທຸກຄົນ ທັກທາຍສະບາຍດີພີ່ນ້ອງປ້ອງປາຍ. ມື້ນີ້ເຮົາມາຢູ່ທີ່ຂົວ ຂົວອູ່ພີ່ນ້ອງ ທາງໄປບ້ານດົງກຶມພີ່ນ້ອງ. ຕອນນີ້ເພິ່ນເຮັດຂົວຢູ່ພີ່ນ້ອງ ຂົວໃໝ່ໂຕນີ້. ໂຕນີ້ຊິເປັນຂົວອູ່ທຸກຄົນເນາະ. ມື້ນີ້ເຮົາມາ ຊິໄປບ້ານນ້າບ່າວ ຄືເຮົາເວົ້າພີ່ນ້ອງ. ເຮົາຢູ່ທີ່ຂົວອູ່ ຊິຕໍ່ໄປບ້ານດົງກຶມພີ່ນ້ອງ. ອັນນີ້ຊິໄປບ້ານດົງກຶມນີ້ທຸກຄົນ. ເຮົາມາທາງນີ້ເນາະ ເຮົາມາທາງບ້ານໂຄກປາໄຫຼ. ດຽວຊິພາທຸກຄົນເດີນທາງໄປບ້ານດົງກຶມຕໍ່ພີ່ນ້ອງ. ຕອນນີ້ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງກ່ອນ ຢູ່ທີ່ຂົວອູ່ພີ່ນ້ອງ. ທຳມະດາເຮົາລົງມາທາງນັ້ນກໍໄດ້ພີ່ນ້ອງ ເປັນຂົວຈົມ ແຕ່ວ່າຝົນຕົກໜັກເມື່ອຄືນເນາະ ມັນມີອັນເສດຂີ້ເຫຍື້ອຄ້າງ ມາບໍ່ໄດ້ ເຮົາໄດ້ໄຕ່ມາທາງນີ້. ໄຕ່ ແຕ່ເຮົາຍັງກ້າໄຕ່ເນາະພີ່ນ້ອງ ຂີ່ລົດຈັກເຮົາ ຂີ່ມໍເຕີໄຊເຮົາໄປຈອດລົດເນາະ. ໂອ້ ບັນຍາກາດພີ່ນ້ອງເບິ່ງນີ້ ພີ່ນ້ອງພໍ່ແມ່ປະຊາຊົນເພິ່ນຕຶກສະດຸ້ງ. ໂອ້ ເພິ່ນຕຶກສະດຸ້ງພີ່ນ້ອງ ເດີ ຊູມໃຫ້ເບິ່ງ ນີ້ທຸກຄົນ ຢູ່ທາງດ້ານລຸ່ມ ບັນຍາກາດໃນມື້ນີ້ນັ້ນເອງທຸກຄົນ. ວ້າວ ນີ້ເນາະ ພິລຶກເດ້ທຸກຄົນ. ພຸ້ນນະ ນ້ຳກໍຫຼາຍເຕີບເດ້ທຸກຄົນ. ເຮົາມາສຸດກ່ອນນະ ເຮົາຂີ່ລົດມາແຕ່ພຸ້ນລະ ໂຄ້ງລຸ່ມພຸ້ນເນາະ ຂຶ້ນພຸ້ນ. ເພາະຂີ່ລົດໃຫຍ່ມາເດ້ ມັນຕ້ອງໄດ້ລົງທາງລຸ່ມກ່ອນພີ່ນ້ອງ ຈັກແລ້ວມັນຂຶ້ນມາເທິງນີ້ໄດ້ນະ. ວ້າວ ບັນຍາກາດທຸກຄົນ ວັນນີ້ ຄືວ່າພີ່ນ້ອງມີໂອກາດດີມາບ້ານດົງກຶມ ກໍເລີຍເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງນຳກັນໃນມື້ນີ້ນັ້ນເອງນະພີ່ນ້ອງນະ. ບັນຍາກາດຢູ່ທີ່ບ້ານ ແຕ່ເຮົາຊິເດີນທາງຕໍ່ໄປບ້ານດົງກຶມນະທຸກຄົນນະ. ໄປເບິ່ງນຳກັນບັນຍາກາດມື້ນີ້ຊິເປັນຈັ່ງໃດພີ່ນ້ອງນະ ເສັ້ນທາງໄປບ້ານດົງກຶມພີ່ນ້ອງນະ. ໄປທາງນີ້ນະທຸກຄົນ. ໄປທຸກຄົນ ເດີນທາງຕໍ່ໄປດ້ວຍກັນ. ຕອນນີ້ໃຫ້ເດີນທາງໄປບ້ານດົງກຶມທຸກຄົນນະ. ໄປຊົມພາບບັນຍາກາດເສັ້ນທາງວັນນີ້ນຳກັນທຸກຄົນ. ບັນຍາກາດດີໆ ຕອນເຊົ້າໆ ມາຢູ່ພີ່ນ້ອງ 7-8 ໂມງ. ຕອນນີ້ 7 ໂມງປາຍນິດໜຶ່ງນະທຸກຄົນນະ. ໄປ ຂີ່ລົດໄປຊົມບັນຍາກາດເສັ້ນທາງໃນມື້ນີ້ນະທຸກຄົນ. ບັນຍາກາດຢູ່ໃນອັນຕອນເຊົ້າໆ ພີ່ນ້ອງ ເສັ້ນທາງໄປບ້ານດົງກຶມພີ່ນ້ອງ. ເຮົາມາສຸດກ່ອນເປັນອັນຕອນເຊົ້າໆ ນະທຸກຄົນເນາະ. ເປັນຕອນກາງຄືນສຸດກ່ອນ. ໂອ້ ງູຂຽວ ໂດນຢຽບຕາຍແລ້ວ ງູຂຽວທຸກຄົນ. ໄປ ເດີນທາງດ້ວຍກັນ. ຈັກຊິຮອດແລ້ວບໍ່ນີ້ເນາະ ລືມແລ້ວ ມາສຸດກ່ອນ ມາກາງຄືນ. ໄປເຮົາຊິຮູ້ແລ້ວເນາະທຸກຄົນ ເພາະວ່າມັນຊິມີເຮືອນດອງຫຼັງໜຶ່ງຢູ່ເບື້ອງຂວານະ ຫຼັງສີຟ້າ. ມາສຸດກ່ອນເຮົາບໍ່ເຫັນເຮືອນເພິ່ນດອກ ເຫັນແຕ່ເຮືອນແມ່ເຖົ້າເພິ່ນ. ໄປຊົມບັນຍາກາດກັນທຸກຄົນ ວັນນີ້ຂີ່ລົດຈັກມໍເຕີໄຊຂອງລາວພາລຸຍນັ້ນເອງ. ວ້າວ ການເດີນທາງວັນນີ້ທຸກຄົນ ບ້ານດົງກຶມ. ນີ້ພີ່ນ້ອງ ບັນຍາກາດທຳມະຊາດບ້ານນາຄັກໆ ເລີຍພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ? ນີ້ ໂອ້ໂຫ ຕົກຂລຸມ ຕົກຂລຸມ. ຂີ່ລົດເຂົ້າມາເລື້ອຍໆ ເນາະທຸກຄົນ. ບັນຍາກາດຖືວ່າຄັກຫຼາຍພີ່ນ້ອງ. ວ້າວ ອາກາດເຢັນດີພີ່ນ້ອງມື້ນີ້. ຝົນຕົກມື້ວານເບິດຄືນເບິດມື້ເນາະ. ມາມື້ນີ້ເຈີບັນຍາກາດທຳມະຊາດບ້ານນາ ເກັບພາບບັນຍາກາດທຳມະຊາດບ້ານນາໃຫ້ທຸກຄົນໄດ້ເບິ່ງເນາະ. ທາງເຂົ້າບ້ານດົງກຶມນັ້ນເອງທຸກຄົນ. ໄປເບິ່ງກັນວ່າມັນຊິມີຈັກຫຼັກເນາະທຸກຄົນ ເພື່ອຊິຮອດນີ້. ແຕ່ເພິ່ນຂຽນໃນປ້າຍວ່າ 4 ຫຼັກເດ້ພີ່ນ້ອງ. ເປັນທາງແວ່ລົງມາປະມານແຕ່ຂົວແຫຼະເນາະ ນັບແຕ່ຂົວທີ່ເຮົາຖ່າຍລົງມາຫັ້ນ 4 ຫຼັກເຂົ້າໄປນີ້. ແຕ່ວ່າມັນຊິໄກສ່ຳໃດກະມາລຸ້ນຕໍ່ນຳກັນທຸກຄົນ. ນທາງຢ່າງດຽວ ໄປຄົນດຽວກໍໄດ້ນະທຸກຄົນນະ ມັກໄປຄົນດຽວເດ້. ຮອດໃສເດ້ບາດນີ້ນະ. ໂອ້ ທຸ່ງກວ້າງຂະໜາດນັ້ນເນາະ. ໄກເຕີບທຸກຄົນ ຮອດພີ້ແລ້ວ ເຂົ້າມາເລື້ອຍໆເນາະ. ອ້າວ ໄກມາກ ບໍ່ເຖິງ ມີທຳມະດາ 4 ຫຼັກນະແມ່ນເນາະ. ເຂົາຈະຄວນມາ 4 ຫຼັກໃນບ້ານດົງກຶມທຸກຄົນ. ໂອ້ໂຫ ຂັບລົດມໍໄຊມືດຽວ ຖ່າຍຄລິບທຸກຄົນ ນີ້ມາໄກເຕີບ. ຂີ່ມໍໄຊທຸກຄົນ ເລາະ ວັນນີ້ພາທຸກຄົນເລາະນະຈ໊ະ. ວ້າວ ບັນຍາກາດດີເດ້ເນາະ ຢູ່ທົ່ງໄຮ່ ຢູ່ແຖວນອກແຖວນານີ້ ຜະຈົນໄພໄປກັບສາຍລົມບັດນີ້ທຸກຄົນ. ໂອ້ ອາກາດດີເນາະ ອາກາດເຢັນໆ ເຢັນສະບາຍຊາວນາ. ວ້າວ ອາກາດດີຂະໜາດນີ້ ມັນກໍສຸດຍອດເລີຍແຫຼະເນາະ ພີ່ນ້ອງເນາະ. ຮອດແລ້ວທຸກຄົນ ຕອນນີ້ບ້ານດົງກຶມນະພີ່ນ້ອງນະ ບ້ານນ້າບ່າວເຮົາເອງ ມາດອງມື້ນີ້ທຸກຄົນນະ. ໂອ້ ຄົນຫຼາຍເລີຍ ພີ່ນ້ອງເພິ່ນມາຊ່ອຍກັນ ມາເບິ່ງນຳກັນທຸກຄົນ. ບັນຍາກາດທາງດ້ານໃນ ຊິພາໄປເບິ່ງບັນຍາກາດທາງດ້ານໃນທຸກຄົນ. ຄົນມາຊ່ອຍວຽກເພິ່ນກໍຫຼາຍ ພີ່ນ້ອງ ຍາດຕິພີ່ນ້ອງ. ຄົນຫຼາຍພີ່ນ້ອງ ເຍອະແຍະມາກມາຍ. ອ້າວ ນີ້ເພິ່ນກຳລັງຢູ່ນະທຸກຄົນ. ໂອ້ຍ ໂອ້ຍ ໂອ້ຍ. ນີ້ພີ່ນ້ອງ ບັນຍາກາດດ້ານໃນເດ້ນີ້ ໃຫ້ທຸກຄົນເບິ່ງນຳກັນ. ບ່າວເຮົາກຳລັງເຮັດວຽກຢູ່ ແປງປະຕູຫ້ອງນ້ຳບໍ່ທັນແລ້ວເພິ່ນວ່າ. ບັນຍາກາດພີ່ນ້ອງ ເພິ່ນກຳລັງເຮັດ ອາໄສບານປະຕູ ເພາະວ່າມື້ຄືວານເຮັດບໍ່ໄດ້ ຝົນຕົກແຮງ ຝົນຕົກເບິດມື້. ຕົກເບິດມື້ບໍ່ວານນີ້ ຝົນກັນທີ່ພີ່ ບໍ່ປ້ອມ ຄືກັນເລີຍ ສະໂນກໍໄດ້ ຈົນເຮັດໄປໃສກໍບໍ່ໄດ້ເລີຍ. ບໍ່ແລງກຳລັງມາ ກຳລັງຮອດນະ ເບິ່ງກິໂລວ່າ ໂທຫາເຮົາກິນນີ້ ນາຍຮອດເພິ່ນວ່າ ເຢັນໃສ່ສຸດທ້າຍກໍລ້າງຕົກວ່າ ໄກ່ກິນຈົນໝົດ. ນີ້ເນາະ ບັນຍາກາດຫຼັງບ້ານ ເບິດເລີຍ. ຮູບເຈົ້າສາວ ອັນນີ້ບໍ່ເຈົ້າສາວຫະ ຖ່າຍກ່ອນ ຖ່າຍຄລິບໄວ້ກ່ອນໄວ້. ປ້າ ເຈົ້າສາວ ນີ້ພີ່ນ້ອງ ຮູບເພິ່ນພີ່ນ້ອງ ເດ້ ປ້າ ງາມອີ່ຫຼີພີ່ນ້ອງ. ນີ້ຄືເຈົ້າສາວແລ້ວ ນ້ອງສາວເອງທຸກຄົນນີ້ ໄປແລ້ວ ອາຍ ບໍ່ກ້າໃຫ້ຖ່າຍຄລິບທຸກຄົນ. ນີ້ພີ່ນ້ອງ ອັນນີ້ເປັນຄົນຈີນນີ້ພີ່ນ້ອງ ນີ້ໆ ໂອ້ ງາມເລີຍພີ່ນ້ອງ ຮູບຄົນຈີນ ໜຸ່ມຈີນກັບສາວລາວນະ ມາແຕ່ງງານກັນວັນນີ້. ວ້າວ ງາມດີພີ່ນ້ອງ ສວຍງາມມາກພີ່ນ້ອງຈ້າ. ຕອນນີ້ອັນທາງພວກເຮົາກຳລັງຈັດສະຖານທີ່ຢູ່ພີ່ນ້ອງ ຊິຈັດຕົກແຕ່ງງານເນາະ ງານຄືມື້ແລງພຸ້ນແຫຼະເນາະ ກໍຊິໄດ້ມີອັນນັ້ນ. ຕອນນີ້ກໍຍັງກຳລັງກຽມສະຖານທີ່ຢູ່ທຸກຄົນເນາະ. ປະມານນີ້ທຸກຄົນ ຄລິບນີ້ຂອງເຮົາກໍບໍ່ມີຫຍັງຫຼາຍເດ້ພີ່ນ້ອງ ເດີນທາງມາບ້ານນ້າບ່າວເນາະ ອັນງານແຕ່ງລູກສາວເພິ່ນເນາະ ເອົາຜົວຄົນຈີນເນາະ ເວົ້າງ່າຍໆຊະພີ່ນ້ອງ ຜົວຄົນຈີນມາແຕ່ງງານຢູ່ບ້ານດົງກຶມ ເມືອງອາດສະພັງທອງ ແມ່ນບໍ່ເນາະ? ແມ່ນແຫຼະ ອາດສະພັງທອງເນາະ. ດຽວເປັນໃດງານເປັນໃດ ຊິອັບເດດໃຫ້ເບິ່ງອີກຄລິບໜ້າທຸກຄົນ. ສຳລັບຄລິບນີ້ກໍຊິຈົບກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ ສຳບາຍດີ.